iPhone 11 Pro Max ເຄື່ອງນີ້ມາກັບອາການກ້ອງໜ້າບໍ່ໄດ້ນັ້ນເອງເນາະ. ຄືກ້ອງຫຼັງນີ້ໃຊ້ງານໄດ້ປົກກະຕິທຸກກ້ອງເນາະ, ແຕ່ສຳລັບມາກ້ອງໜ້າຄືຈະເປັນແບບນີ້ເນາະ, ຈະໃຊ້ງານບໍ່ໄດ້ເນາະ, ແບບນີ້ເລີຍ. ອັນນີ້ຄືປ່ຽນກ້ອງໃໝ່ໃສ່ກໍເປັນຄືເກົ່າເນາະ, ບໍ່ໄດ້ເປັນທີ່ກັບກ້ອງເນາະ. ທີ່ເຊັກເບິ່ງຄືມັນເປັນນຳທີ່ບອດເນາະ, ເປັນນຳທີ່ IC ຄວບຄຸມກ້ອງນັ້ນເອງເນາະ. ນີ້ຫຼັງຈາກ ອັນນີ້ເນາະ ເປັນ IC ທີ່ວ່າຄວບຄຸມກ້ອງ, ເຮົາຈະທຳການປ່ຽນຕົວໃໝ່ເນາະ. ຜູ້ໃດທີ່ມີໂທລະສັບອາການແບບນີ້ເນາະ, ກ້ອງໜ້າກ້ອງຫຼັງມືດ ຫຼືວ່າສະຫຼັບໄປສະຫຼັບມາບໍ່ໄດ້ແບບນີ້ ກໍສາມາດເອົາເຂົ້າມາໃຫ້ເຮົາສ້ອມໄດ້ເນາະ. ຕົວນີ້ເນາະ ເປັນຈຸດທີ່ວ່າ IC ມີບັນຫາເນາະ. ຫຼັງຈາກທີ່ເຮົາປ່ຽນຕົວໃໝ່ໃສ່ແລ້ວ ກ້ອງກໍກັບເຂົ້າມາໃຊ້ງານໄດ້ປົກກະຕິເນາະ, ສາມາດສະຫຼັບໄປສະຫຼັບມາໄດ້ເນາະ ແບບນີ້ເລີຍເນາະ. ຜູ້ໃດສົນໃຈສ້ອມບອດ ປົດລະຫັດໂທລະສັບກໍທັກເຂົ້າມາໄດ້ເນາະ, ຮ້ານວັນຈັນໂມບາຍທັງສອງສາຂາເລີຍເນາະ.